ພາະວ່າຈົດຊື່ເປັນປີເປັນລ່ວງໜ້າໄວ້ແລ້ວ. ເຂົາມີແຜນການລ່ວງໜ້າ ແລະ ເຈົ້າບໍ່ໄດ້ມີຊື່ໃນນັ້ນ. ເຈົ້າໄປຍ່າງແປະແມ່ຊື່ໆໄດ້ ໄປເມີບເລ່ເຂົາໄດ້ ແຕ່ເຈົ້າຈະບໍ່ມີຊື່ໃນນັ້ນ. ມີພະເຖົ້າອົງໜຶ່ງໄປຂໍຍ່າງນຳ ເພາະຢາກມີບາລະມີນຳ. ແຕ່ເຂົາກໍບໍ່ເອົາ ເຂົາໃຫ້ຍ່າງນຳສອງມື້ບໍ. ມີພະເຖົ້າອົງໜຶ່ງ ນັ້ນ ນີ້ບໍ່ແມ່ນໂຈມຕີໃດ. ຂ້າພະເຈົ້າບໍ່ໄດ້ໂຈມຕີນ້ອງ, ຂ້າພະເຈົ້າຕັ້ງຄຳຖາມວ່າມັນມີແຜນການຫຍັງ ແລະ ເປັນຫຍັງຕິດຫຼຽນຕິດຫຍັງໃຫ້ ຕຳຫຼວດມາຕິດຫຼຽນໃຫ້ ຕິດຫຼຽນໃສ່ພະນັ້ນນະ. ແລ້ວເອົາຄົນເສຍອົງຄະມາໃຫ້ພະເປົ່າໃຫ້ບໍ? ຄົນອາເມລິການີ້ຢູ່ບໍ່ຢູ່ ຕື່ນສະເດືອກຂຶ້ນມາເປັນອັນສາສະໜາພຸດຂຶ້ນວັນໜຶ່ງຍາມຄ່ຳບໍ? ນີ້ ບໍ່ ໃຫ້ມັນເວົ້າຢູ່ຫັ້ນແຫຼະ. ເພາະວ່າຂ້າພະເຈົ້າໃຫ້ເຫດຜົນ ເພາະວ່າທີ່ມາ ມາຈາກວັດໂຕນັ້ນ ວັດຂອງອາຈານຈັນດາຫັ້ນນະ ແລະ ບ່ອນທູດລາວໄປປະຈຳການນັ້ນນະ. ບາດນີ້ຂ້າພະເຈົ້າຟັງທາງລາວພຸ້ນ ລັດຖະບານລາວກໍວ່າສົ່ງມາອີ່ຫຼີ. ລັດຖະບານລາວໃດ ຮ່ວມມືກັນກັບອາເມລິການີ້ໃດ ຮ່ວມມືກັບເດໂມແຄຣັດ ກັບຝ່າຍຄ້ານລັດຖະບານ ຊິຕໍ່ຕ້ານອີຕາທຳ ເພື່ອຈະສ້າງຄວາມສັບສົນໃນອາເມລິກາ ວ່າຄົນນີ້ມັກສັນຕິພາບ ຄົນບໍ່ມັກສົງຄາມ. ນີ້ ຂ້າພະເຈົ້າເປີດເຜີຍຄວາມຈິງ ຖືກຫຼືຜິດນະເປັນອີກເລື່ອງໜຶ່ງ ຊົ່ວຫຼືດີກໍເປັນອີກເລື່ອງໜຶ່ງ ແຜນການສະຫຼັບຊັບຊ້ອນກໍເປັນອີກເລື່ອງໜຶ່ງ. ນີ້ ແຕ່ຂ້າພະເຈົ້າອະທິບາຍວ່າມັນມາແບບນີ້. ຝຶກກັນຢູ່ອິນເດຍກ່ອນພີ່ນ້ອງ, ຍ່າງຢູ່ອິນເດຍກ່ອນ. ແຕ່ຢູ່ອິນເດຍນັ້ນບໍ່ມີໃຜນິຍົມຊົມຊອບ, ບໍ່ມີໃຜສົນໃຈ, ເພາະບໍ່ມີລັດຖະບານອິນເດຍຮ່ວມມື. ຍ່າງຈົນຕີນໂປກກໍບໍ່ມີໃຜສົນໃຈ. ເຂົ້າກໍເກືອບບໍ່ໄດ້ກິນຢູ່ອິນເດຍນັ້ນ, ບໍ່ມີຜູ້ໃດເອົາເຂົ້າມາໃຫ້. ແຕ່ມາໃນອາເມລິກາມີທັງເງິນ, ມີທັງເຂົ້າ, ມີທັງອາຫານ, ມີທັງການຮັບຕ້ອນ, ມີທັງຫຼຽນ. ບາດນີ້ໄປຣັດເຊຍເບິ່ງດູ, ໄປເດີນຣັດເຊຍເບິ່ງຊິໄດ້ບໍ່? ມັນບໍ່ແມ່ນໂງ່ເດ້ ກູວ່າງ. ເຂົາເຊັດອັບ, ພາຕີຂອງເຂົາເຊັດອັບ, ພັກຂອງເຂົາເຊັດອັບ. ເຂົາສ້າງພາບນີ້ຂຶ້ນມາເພື່ອວ່າກະຕຸ້ນໃຈຄົນ, ກະຕຸ້ນໃຈຄົນຊາວພຸດນີ້ ໃຫ້ຫຼົງໄຫຼໃຝ່ຝັນນຳເຂົາ ແລະ ສ້າງຊື່ສຽງຂ້າມວັນຂ້າມຄືນເພື່ອໃຫ້ນັບຖື. ຫຼັງຈາກຍ່າງແລ້ວນີ້ ເບິດທຸກຄົນຊິເຂົ້າໄປຫາ. ຜູ້ນັ້ນກໍຂ້ານ້ອຍຢາກທານເງິນນຳ, ຂ້ານ້ອຍກໍຢາກມີສ່ວນນຳຈັກ 100 200. ຜູ້ບາງຄົນມີຫຼາຍເດ້, ຂ້ານ້ອຍກໍຢາກຊ່ວຍນຳຈັກພັນສອງພັນ. ເງິນກ້ອງໂຕະ, ເງິນບໍ່ໄດ້ແຈ້ງ, ເງິນບໍ່ໄດ້ລາຍງານ, ຍັດໃສ່ກະເປົາຍ່າມແລ້ວກໍໄປຈ້ອຍ. ເພາະວ່າມັນເອົາຈຸດອ່ອນເຈົ້າໄດ້, ຈັບຈຸດອ່ອນເຈົ້າໄດ້. ນີ້ແຫຼະ ເລື່ອງຜິດເລື່ອງຖືກນັ້ນລຸງຈະບໍ່ຕັດສິນ, ແຕ່ທີ່ມາມັນລຸງບອກແລ້ວ. ມາຈາກໃສ? ມາຈາກອິນເດຍ. ຂ້າພະເຈົ້າວ່າເປັນການເມືອງແນ່ໆ, ແຕ່ການເມືອງທາງໃດລະບາດນີ້? ການເມືອງຝ່າຍໃດ? ຝ່າຍເຮົານີ້ຢາກໄດ້ປະຊາທິປະໄຕໃນລາວນີ້. ຖ້າມັນເກີດສົງຄາມ, ເຮົາຢາກເຮັດບໍ່ສົງຄາມ? ບໍ່. ຄັນບໍ່ເຮັດສົງຄາມນີ້ ຄອມມິວນິດກໍບໍ່ເຊົາ, ບໍ່ຢຸດ, ບໍ່ຢຸດເຂັ່ນຂ້າຮາວີ, ບໍ່ຢຸດລຸກລານ. ເຮົາຈຶ່ງຮຽກຮ້ອງວ່າໃຫ້ມັນເກີດສົງຄາມຊະ. ແຕ່ເຂົາກໍສວນທາງວ່າບໍ່ຢາກໃຫ້ມີສົງຄາມ, ເພາະເຂົາຢ້ານເສຍອຳນາດ, ເຂົາຢ້ານຄອມມິວນິດຕາຍ. ຄັນເຮັດສົງຄາມ ຄອມມິວນິດຕ້ອງຕາຍແບບເວເນຊູເອລາ, ດັບໄປແລ້ວລາຍໜຶ່ງ, ມາດູໂຣເຂົ້າຄຸກໄປແລ້ວຍ້ອນສົງຄາມ. ຄັນສົມມຸດເຈົ້າເປັນໄສ້ຕິ່ງ, ເຈົ້າບໍ່ຢາກຜ່າຕັດ, ອ້າວ ບໍ່ຢາກຜ່າຕັດ ເຈົ້າກໍຕາຍ, ໄສ້ຕິ່ງແຕກເຈົ້າກໍຕາຍ. ຖາມວ່າຊິຜ່າຕັດຫຼືບໍ່ຜ່າຕັດ? ໃນອີຣານເຂົາຂ້າຄົນໄປແລ້ວ ປະທ້ວງແບບສັນຕິວິທີ ແຕ່ເຂົາຂ້າຄົນໄປ 40,000 30,000 ຫາ 40,000 ຄົນ. ພະຈຳນວນນີ້ບໍ່ໄປປະທ້ວງຢູ່ອີຣານບໍເນາະ? ບໍ່ໄປເດີນຍ່າງຢູ່ອີຣານບໍເນາະ? ຢາກໃຫ້ໄປຍ່າງຢູ່ອີຣານເບິ່ງ ບັກໝາ ໝາໂລການີ້ນະ ໄປຍ່າງຢູ່ອີຣານ ຄົນອີຣານຕ້ອງຊາບຊຶ້ງແນ່ນອນ. ອັນນີ້ແມ່ນມາຕຽມ ຄັນຊິວ່າລະມາຕຽມ ມາແຕ່ລາວຄັກໆ ເພາະວ່າຂ້າພະເຈົ້າໄປເບິ່ງຜູ້ນຳລາວເດ້ ເວົ້ານະ ມີພວກກະຊວງທຳມະການນີ້ນະ ກະຊວງສາສະໜານີ້ນະ ເວົ້າໂດຍຕົງ ແລະ ພະທີ່ໄປເຂົ້າຮ່ວມຂະບວນເຂົາກໍແມ່ນພະມາວີຊາ ມາພາສປອດ ພີ່ນ້ອງ ບໍ່ແມ່ນພະສັນຊາດອາເມລິກາ ບໍ່ແມ່ນ. ນີ້ ດັ່ງນັ້ນພີ່ນ້ອງ ທຸກສິ່ງທຸກຢ່າງນີ້ ໜຸ່ມເສລີວ່າ we all need to stop any movement that try to destroy freedom. ເຂົາກໍມາໃນເລ່ຫຼ່ຽມຂອງເຈົ້າເດ້ ເຂົາຢືມເຈົ້າເດ້ ເຂົາຢືມເລື່ອງສັນຕິພາບນີ້ໄດ້ມາເດ້ ອັນນະ ທ່ານເສລີ ເຂົາມາໃນຮູບຄາບແບບເຂົ້າມາບວດແລ້ວກໍມາ ເຈົ້າຊີວິດຕາຍຍ້ອນໃຜ? ຕາຍຍ້ອນພະຢູ່ໃນຂ້າງວັງ. ພະຢູ່ໃນຂ້າງວັງນັ້ນບອກເຈົ້າຊີວິດວ່າ ເຈົ້າຊີວິດຖາມເດ້ ເພາະວ່າເພິ່ນດູໝໍເດ້ ເຂົາຮ້ອງພະໂຫນພະທວາຍຢູ່ໃນວັງຫັ້ນນະ. ສະບາຍດີນ້ອງລັດດາວອນ. ຍາທ່ານຢາກຮູ້ຊະຕາກຳບ້ານເມືອງນີ້ ຍາທ່ານຊິເບິ່ງໃຫ້ຂ້ານ້ອຍໄດ້ບໍ່ ວ່າຊັ້ນ. ເຈົ້າຊີວິດຖາມເດ້. ຍາທ່ານກໍບອກວ່າ ພະອົງບໍ່ຕ້ອງເຮັດຫຍັງ, ພະອົງບໍ່ຕ້ອງໄປໃສ, ພະອົງຢູ່ນີ້ແຫຼະ, ບ້ານເມືອງເຮົາຊິດີຂຶ້ນແລ້ວ. ຈັກໜ່ອຍຊິມີການເຂົ້າມາລວມກັນ ສົມທົບກັນ. ແລ້ວລະເປັນຕາມນັ້ນອີ່ຫຼີ. ເຈົ້າຊີວິດກໍເຊື່ອເດ້, ເຊື່ອວ່າຍາທ່ານອົງນັ້ນຫັ້ນນະ ເຂົາຮ້ອງວ່າຄູບາຕາສ່ອງ, ສ່ອງເຫັນຄູບານັ້ນ ເປັນພະຂອງຄອມມິວນິດມາປອມໂຕຢູ່ຫັ້ນນານແລ້ວ. ຍາທ່ານຕາສ່ອງຢູ່ຫຼວງພະບາງ. ເຈົ້າຊີວິດນີ້ເຊື່ອ ຄັນຄູບາຕາສ່ອງເວົ້າແລ້ວນະ, ມື້ໃດກໍໄປນົບໄປໄຫວ້, ມື້ໃດໄປຈັງຫັນຈັງເພນ, ມື້ໃດກໍໄປຈັງຫັນຈັງເພນ ຄູບາ ຍາທ່ານຫັ້ນນະ, ອັນນີ້ພະເຈົ້າຊີວິດຫັ້ນນະ, ໄປນົບໄປຂາບໄປໄຫວ້ແຕ່ລະມື້ໄປວັນ, ອາຫານແຊບໆ ອາຫານດີໆ ຈາກວັງນີ້ໄປໃຫ້ຍາທ່ານຕາສ່ອງນັ້ນສັນ. ສຸດທ້າຍແລ້ວຍາທ່ານຕາສ່ອງບອກໃຫ້ເຈົ້າຊີວິດນີ້ຍອມຈຳນົນ. ຊະຕາເຮົາຂາດແລ້ວ, ຍອມຊະ, ລາສະຫຼະບັນລັງຊະ. ຍາທ່ານຕາສ່ອງບອກເດ້, ຈັ່ງຊິລອດ, ຈັ່ງຊິເວັດເວນເວັດກຳ, ບຸນຄຸນພໍ່ແມ່ທີ່ຕາຍໄປແລ້ວ ຈະວິດເວນວິດກຳ, ຈະໝົດເວນໝົດກຳ, ໃຫ້ລາຊະ, ຍອມຊະ, ແລ້ວບໍ່ຕ້ອງໜີໄປໃສ, ຢູ່ນີ້ແຫຼະ, ບ້ານເມືອງຊິດີຂຶ້ນ, ຈະຈະເລີນ. ຍາທ່ານຕາສ່ອງບອກເດ້. ເຈົ້າຊີວິດກໍເລີຍຟັງຄວາມຍາທ່ານຕາສ່ອງບໍ່ໄປໃສ. ທີ່ຈິງແລ້ວເປັນແຜນການທີ່ວ່າລໍ້ໃຫ້ເຈົ້າຊີວິດນັ້ນຕິດກັບດັກ. ຂະໜາດເຈົ້າຊີວິດຍັງຕິດກັບດັກເຂົາ. ເຂົາມາທຸກແບບ. ດັ່ງນັ້ນ ພະທີ່ເດີນຂະບວນນີ້ແມ່ນຕຽມມາຈາກອິນເດຍ. ໝາກໍເອົາມາຈາກອິນເດຍ, ເລືອກໂຕງາມໆມາ. ມາແລ້ວກໍໄດ້ສັນຊາດອາເມລິກາອີກ ໝາຫັ້ນນະ. ແມ່ນແຜນການຂອງພັກເດໂມແຄຣັດ, ທູດເດໂມແຄຣັດປະຈຳລາວ ສາຍນີ້ມາຈາກລາວເບິດ. ຂ້າພະເຈົ້າຖາມພະອາເມລິກາ ພະການາດາ ບໍ່ມີຜູ້ໃດຮູ້ຈັກ ຫາກໍມາຮູ້ສຸດທ້າຍນີ້ວ່າຊັ້ນເດ້. ບໍ່ມີຜູ້ໃດຮູ້ຈັກທ່ານພົມມາ. ເຂົາໂຄສະນາກັນຢ່າງໃຫຍ່. ດັ່ງນັ້ນມັນປະສອດປະສານກັນກັບພັກເດໂມແຄຣັດ. ເລື່ອງເກີດຂຶ້ນໃນມິນນິໂຊຕາ, ເລື່ອງເກີດຂຶ້ນທຸກລັດ, ເລື່ອງການປະທ້ວງຂຶ້ນ, ປະທ້ວງເພື່ອສັນຕິພາບ, ປະທ້ວງເພື່ອຂັບໄລ່ທຳ, ມານຳກັນເບິດ, ມານຳກັນເບິດ. ນີ້ ແມ່ນຈາກລາວ ໄປສືບເບິ່ງໂລດລີງນ້ອຍ. ລຸງເຂົ້າໄປເບິ່ງ ຄົນທີ່ເວົ້າຫັ້ນນະ ເປັນຄົນຂອງລັດຖະບານຈາກລາວ. ເຂົາສະໜັບສະໜູນກັນມາແຕ່ລາວພຸ້ນ, ເຂົາຕຽມກັນມາ. ພັກເດໂມແຄຣັດນີ້ເຂົ້າໄປປະຊຸມ, ເຂົ້າໄປລົມກັນກັບ ໄປອຳລາຫັ້ນແຫຼະ, ລົມກັນກັບລັດຖະບານລາວພໍແຮງແລ້ວ. ຊິຕຽມການຮັບຕ້ອນແບບໃດ, ຊິຈັດສາກແບບໃດໃນອາເມລິການີ້ນະ, ເພື່ອຈະໃຫ້ຄົນຫົວອ່ອນອາເມລິກາ ຫຼື ຄົນທີ່ພັກເດໂມແຄຣັດນີ້ອອກໜ້າກ່ອນ, ໄປຕິດຫຼຽນ, ໄປຮັບຕ້ອນ, ໄປສົ່ງ, ໄປນົບ, ໄປກາບ, ໄປໃສ່ບາດ. ແມ່ນຄົນເດໂມແຄຣັດນີ້ໄປກ່ອນ, ແລ້ວຈະເຮັດໃຫ້ຄົນອື່ນທີ່ບໍ່ຮູ້ອີໂໜອີເໜຫັ້ນນະ ໄປຕາມ, ໄປຕາມຂະບວນ. ເຂົາໄປຕາມຂະບວນ ແລ້ວກໍຍົກຍໍປໍປັ້ນວ່າມີບຸນ, ໂຄສະນາວ່າມີບຸນ, ມີບາລະມີ, ມີສັກສີ, ມີກຽດ, ມີຊື່ສຽງ, ມີຊື່ມີສຽງ, ມີກຽດດັງຂຶ້ນມາຂ້າມຄືນ. ເລື່ອງນີ້ຂ້າພະເຈົ້າມອບໃຫ້ພວກທ່ານເອົາໄປສຶກສາຫາ. ເດໂມແຄຣັດເປັນຫຍັງເຮັດຈັ່ງຊັ້ນ? ມີໄມ້ແຂງ ມີໄມ້ອ່ອນ. ໄມ້ແຂງກໍໝາຍຄວາມວ່າ ໃຫ້ພວກປະກອບອາວຸດນັ້ນລຸກຂຶ້ນມາຕໍ່ຕ້ານ. ປຸກ ໂອບາມາ ຄືລະດັບໂອບາມາເດ້ ໂອບາມາ ບິນ ຄລິນຕັນ ລຸກຂຶ້ນມາ ຫາເລື່ອງໃສ່ໂດນັລ ທຣຳ ເລື່ອງຜູ້ສາວ ເລື່ອງແອັບສະຕາຍ ເລື່ອງທຸກຢ່າງ ຫາເລື່ອງໃສ່ທຸກຢ່າງ ຫາເລື່ອງໃສ່ມາຕະຫຼອດ. ນີ້ ເປັນຂ່າວຫາເລື່ອງໃສ່ໂດນັລ ທຣຳມາຕະຫຼອດ ມີແຕ່ເອົາເລື່ອງສານ. ຂ່າວຈາກປະເທດໄທກໍມີແຕ່ວ່າໂດນັລ ທຣຳຖືກຈັບແລ້ວ ຖືກຈັບແລ້ວ ຖືກຈັບແລ້ວ ຖະຫຼົ່ມມາຕະຫຼອດ. ໄປເບິ່ງແມ ຊ່ອງໄທຫຼາຍໆຊ່ອງ ບອກວ່າໂດນັລ ທຣຳຖືກຈັບແລ້ວ ເຮັດຮູບ AI ເອົາຕຳຫຼວດຈັບທຣຳນີ້ ຮ້ອງອາກໆອີກໆອອກໄປ. ນີ້ເຫັນບໍ່ ເລື່ອງຂອງມັນໃດ໋. ແລະພວກທ່ານໄປຊອກເບິ່ງຄວາມຈິງເດີ. ແລະເຂົາປະສານງານສອດຄ່ອງກັນ. ຄົນລາວທີ່ບໍ່ຮູ້ອີໂໜອີເໜກໍຕິດກັບດັກໄປ. ກໍຍັງວ່າຂ້າພະເຈົ້າເບິ່ງ ຂ້າພະເຈົ້າກໍຍັງຊາບຊຶ້ງໄປນຳ ຍັງວ່າ ເບິ່ງຕອນພໍ້ທຳອິດນີ້ ກໍບໍ່ທັນໄດ້ຄິດຫຍັງໃນຕອນທຳອິດນະ. ເບິ່ງຄັກໆ ແລ້ວເບິ່ງການຍ່າງ ເບິ່ງການເວົ້ານີ້ ນ້ຳຕາຕົກເດ້ ນ້ຳຕາຊຶມເດ້ ຂ້າພະເຈົ້າເບື້ອງຕົ້ນເດ້. ຄິດສະເດືອກໄດ້ ຫ້ວຍ ມັນບໍ່ແມ່ນຫຼອກລວງບໍ່ນີ້ນະ? ແມ່ນລະ ຜົມຈະສຶກສາຢ່າງຍິ່ງເລີຍ ກາຍະກຳ ຈິລະກຳ ວະຈີກຳ ມະໂນກຳ ຢາກຮູ້ເລື່ອງນີ້ ບາບມັນຈະຕົກຢູ່ທີ່ຄົນເຂົາ ຄົນຊາດໄຫນທຳ. ບາງເທື່ອມັນກໍຫວຽດນາມມັນທຳບໍ່ເຫັນບາບ. ເຈົ້າຕ້ອງເບິ່ງເດ້ ເຈົ້າຢ່າໄປຄິດເຫັນຕັ້ງແຕ່ເລື່ອງບາບເດ້ ຕາຕະລາ. ຫວຽດນາມນີ້ນະ ກ່ອນມັນຊິລົ້ມສົງຄາມນີ້ ມັນເອົາປືນໄປຍິງບໍ່ຕາຍ ອາເມລິການີ້ນະ ຕາຍກໍບໍ່ໜີ ເອົາປືນໄປຍິງ. ບາດນີ້ມັນເອົາຂະບວນພະ ຂະບວນປະຊາຊົນເດ້ບາດນີ້ ເອົາເດັກນ້ອຍໄດ໋ບາດນີ້ ເອົາເດັກນ້ອຍແລ່ນໃສ່ລະເບີດໜ້າປ້ານນີ້ນະ ຖິ້ມລົງມາແລ້ວ ໜ້າປ້ານໄໝ້ ແລ້ວກໍນັກຖ່າຍຮູບກໍຖ່າຍແກັບໆໆໆ ເອົາມາລາຍງານສະພາ ຕາຍແລ້ວ ໄປຖິ້ມລະເບີດໃສ່ເດັກນ້ອຍຕາຍແລ້ວ. ຖ່າຍເອົາແຕ່ຕົວນັ້ນແກ້ເສື້ອແກ້ຜ້າ ອີນາງເດັກນ້ອຍແກ້ເສື້ອແກ້ຜ້າກໍມາຢູ່ການາດາບໍ່ຕາຍ ຢູ່ການາດາ ນາງອັນນັ້ນມາຢູ່ການາດາເດ້ ມັນບໍ່ໄດ້ຢູ່ນຳພວກຄອມມິວນິດເດ້ ນາງອັນນັ້ນກໍໄດ້.